ເອົາ ບັດນີ້ພີ່ນ້ອງເອີຍເນາະ ເປີດພາບມາເດີພີ່ນ້ອງເດີ ພີ້ ມາຢູ່ບ້ານອ່າງ ແມ່ນ ບ້ານອາລິງເນາະ ພີ່ນ້ອງເນາະ ບ້ານອາລິງ ຫຼືວ່າບ້ານນ້ອງເດີມນັ້ນເອງ ພີ່ນ້ອງ. ນີ້ ປາດໂທ້ ຕັ້ງແຕ່ແລ້ວເຮືອນແລ້ວຊານເພິ່ນ ພີ່ນ້ອງ ທາງບ່າວເອງກະໄດ້ມາປະມານສີ່ຫ້າຄັ້ງ ປະມານນັ້ນເນາະ ພີ່ນ້ອງເນາະ ໄດ້ມາຢ້ຽມຢາມເພິ່ນ ພີ່ນ້ອງເນາະ. ປາດໂທ້ ອ່ະ ສະບາຍດີ. ເອົາ ສະບາຍດີນີ້ ດີຜູ້ໃຫຍ່ເພິ່ນແດ່ ດົນແລ້ວບໍ່ໄດ້ມາເຫັນເນາະ. ສະບາຍດີຄັ້ງເດີອ້າຍໂກ. ໂດຍ. ສະບາຍດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ທຸກຄົນເດີ ສະບາຍດີ. ໂດຍ ໂທ້ ພີ່ນ້ອງເນາະ ກະບ່າວໂກກະສະບາຍດີເດີພີ່ນ້ອງເດີ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນບົດ ສປປ ລາວເນາະ ພີ່ນ້ອງເນາະ. ມາມື້ນີ້ພີ່ນ້ອງເອີຍ ໄປໃສມື້ນີ້? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ອໍ ຫຼາຍບໍ່? ໄດ້ຫຼາຍບໍ່? ສ່ຳເຮົາກິນ. ສ່ຳມາກິນ. ໂດຍ. ອໍ ໄປຫາຢູ່ໃສບັດນີ້? ອັນນັ້ນຕິດສວນກາເຟເຮົາ ຢູ່ຕາເຢີນ. ຢູ່ພູຕາເຢີນ? ຢູ່ຕາເຢີນ. ຢູ່ຕາເຢີນທາງນັ້ນຫັ້ນ. ໂດຍ ຕິດອັນສວນກາເຟນ້ອງເດີມ ຢູ່ຕາເຢີນ. ໂອ້ ໂຕສວນກາເຟໂຕລົງຄອຍຫັ້ນບໍ່? ໂຕນັ້ນບໍ່? ແມ່ນບໍ່? ໂດຍ ຕິດບ້ານ. ອໍ ສ່ຳໄດ້ກິນພີ່ນ້ອງ ໄປຫາຢູ່ພຸ້ນພຸ້ນບໍ່? ໂດຍ. ປ້າ ບໍ່ໄກໆເນາະ ຍ່າງບໍ່ ຫຼືຂີ່ລົດ? ຍ່າງ. ຍ່າງເອົາ. ປ້າດໂທ້ ຝົນຕົກຢູ່ບໍ່ທາງນີ້? ຕົກຕະຫຼອດ. ຕົກຕະຫຼອດ. ໂດຍ. ຄືກັນແຫຼະຊັ້ນນະ ທາງບ້ານເຈົ້າກັບບ້ານຂ້ອຍ ຕອນເຊົ້ານີ້ຕົກບໍ່? ຕົກ. ຄືກັນແຫຼະຊັ້ນນະ ທາງບ້ານຂ້ອຍຕອນເຊົ້ານີ້ກໍຝົນຕົກ ໄປໃສຈະບໍ່ໄດ້ພຸ້ນ ຝົນເຊົ້າກໍປະມານ 8-9 ໂມງພຸ້ນແຫຼະ. ພີ້ ເອົາທຸລຽນມາໃຫ້ ນີ້ທຸລຽນພີ່ນ້ອງ ມັດໃສ່ໃບກາເຟຈັ່ງຊີ້ແຫຼະ ຢ້ານບໍ່ຈື່ ອັນຈາກແມ່ພິມເພິ່ນນະພີ່ນ້ອງເນາະ. ນີ້ໆ ເອົາທຸລຽນມາໃຫ້ນ້ອງເດີມເພິ່ນ ໄປ ເອົາຂຶ້ນເທິງໄປ. ໂດຍ. ຈາກແມ່ພິມເນາະພີ່ນ້ອງເນາະ ເພິ່ນຊື້ມາໃຫ້ນ້ອງເດີມ ກໍມີຫຼາຍເຈົ້າຢູ່ພີ່ນ້ອງເນາະ ມີທັງນ້ອງເດີມ ບ່າວຝົນ ນ້ອງນ້ຳຝົນ ແລ້ວກໍນ້ອງໂມແດ່ພີ່ນ້ອງເນາະ. ແລ້ວກໍດຽວຊິເອົາໄປໃຫ້ທາງບ່າວຝົນເພິ່ນ. ປ້າ ດົນແລ້ວບໍ່ໄດ້ຂຶ້ນເຮືອນຂຶ້ນຊານນີ້ ເຮັດເຮືອນນ້ອງເດີມນີ້ ບໍ່ມີບ່ອນຫົວຕິ? ບໍ່. ນ້ອງເດັ່ນໄປໃສ? ໄປຮັບຈ້າງ. ຮັບຈ້າງລະ? ໂດຍ. ອໍ ແລ້ວໄປຮັບຈ້າງຢູ່ໃສ? ຢູ່ອັນນັ້ນ ໄທ. ຮະ? ຢູ່ໄທ. ຢູ່ໄທ? ໂດຍ. ໂອ້ ໄປໄທແລ້ວ? ໂດຍ. ໂອ້ ນ້ອງເດັ່ນໄປໄທແລ້ວ ໄປ ແລ້ວໄປມື້ໃດ? ໄປມື້ວັນທີ 3 ເດືອນ 6. ໄປມື້ວັນທີ 3 ເດືອນ 6. ໂດຍ. ນີ້ເດືອນຫຍັງແລ້ວນີ້ ເດືອນ 7 ແລ້ວບໍ່ນີ້? ເດືອນ 7 ວັນທີ 4 ບໍ່ ຫຼືວັນທີ 5. ອໍ ວັນທີ 4 ມື້ນີ້. ປ້າ ລາວໄປເຮັດງານຫຍັງຢູ່ໄທ? ເປັນເດັກເສີບ. ເດັກເສີບ. ໂດຍ. ອໍ ເສີບອັນຮ້ານເຫຼົ້າຮ້ານເບຍບໍ່ ຫຼືວ່າເສີບອາຫານ? ຮ້ານອາຫານ. ອໍ ໄປຝັ່ງໄທແລ້ວພີ່ນ້ອງເອີຍ ນ້ອງເດັ່ນເພິ່ນ. ໄປເອົາອັນນັ້ນກໍໄດ້ມາໄປ ອັນຖາດກັບ ອີຫຍັງນະ ຖາດກັບ ມີດ. ໄປ. ໂດຍ ໂດຍ. ນີ້ໆ ມາພີ່ນ້ອງມາ ທຸລຽນ ບ່າວໂກໝາຍໄວ້ຄັກແນ່ເດີພີ່ນ້ອງເດີ. ນີ້ໆ ອັນນີ້ໃສ່ໃບກາເຟ ມັດຂວັນມັນ ເພາະຢ້ານບໍ່ຈື່ຫັ້ນນະ. ຕົວໃດຂອງນ້ອງເດີມ ຕົວໃດຂອງບ່າວຝົນ ຕົວໃດຂອງນ້ອງນ້ຳຝົນ ມີສາມສີ່ພຸ້ນພີ່ນ້ອງນະ ສາມສີ່ຄົນ. ດຽວຊິໄປຝາກມື້ນີ້ເລີຍພີ່ນ້ອງເອີຍ. ປີກາຍກໍໄດ້ກິນເນາະ? ໄດ້. ປີກາຍກໍ ປີກາຍນີ້ຈັກແມ່ພິມບໍ່ ຫຼືວ່າ ຂອງອ້າຍໂກເອງບໍ່? ອໍ ດຽວເອົາຕົວນີ້ຊະ. ເປັນ ຄັ້ງແລກເລີຍໄດ້ກິນປີກາຍ. ແມ່ນບໍ່? ໂດຍ. ຄັ້ງແລກແລ້ວເນາະ ໂຕນັ້ນເນາະ ໂຕຂ້ອຍເອົາມາເນາະ ປະມານ 4 ໂລນີ້ນະ ປະມານໂຕນີ້. ເປັນເທື່ອທີສອງແລ້ວເນາະ ໄດ້ກິນນີ້ເນາະ. ທີສາມ. ທີສາມບໍ່? ໂດຍ ຄັ້ງທີໜຶ່ງຂອງອ້າຍໂກ ຄັ້ງທີສອງອ້າຍຝົນ ແລ້ວກະຄັ້ງນີ້ອີກ. ອໍ ສາມເທື່ອ. ເອີ ໄດ້ຍິນຢູ່ບໍ່ ຝົນເພິ່ນວ່າມື້ນັ້ນ ເພິ່ນຊື້ມາໃຫ້. ນີ້ພີ່ນ້ອງເອີຍ ໂອ້ໂຫ ໂຕໃນຄັກໆ ເສຍດາຍນ້ອງເດັ່ນບໍ່ຢູ່. ນີ້ ເອີ ປີກາຍນັ້ນນ້ອງເດັ່ນໄດ້ກິນບໍ່? ບໍ່ໄດ້ກິນແລ້ວເນາະ. ໄດ້ ໄດ້ກິນບໍ່? ໄດ້. ອໍ ນ້ອງເດັ່ນໜ່ວຍໜຶ່ງ ກະເອົາໄປ ໃຫ້ອັນນັ້ນຈະບໍ່? ໂຕຢູ່ພຸ້ນເນາະ. ໂດຍ. ໂຕຢູ່ພຸ້ນຈະກິນຢູ່ພຸ້ນແລ້ວເນາະ. ໂດຍ. ເອີ. ສອງເທື່ອ ຫຼືວ່າສອງເທື່ອ ສາມເທື່ອແລ້ວເນາະ ກັບເທື່ອນີ້ອ້າຍໂກມາໃຫ້. ແມ່ນ ປະມານນັ້ນແຫຼະ. ສາມເທື່ອ ເທື່ອນີ້. ນີ້ ດຽວຊິແກະໃຫ້ທັງພວກອັນນັ້ນຈະກິນເລີຍ. ນີ້ ຖ້າວ່າໂຕອັນນັ້ນກະບໍ່ງ່າຍດອກພີ່ນ້ອງ. ຄົນລະໃນແລ້ວກໍແລ້ວ ຄົນລະໃນ. ເປັນເທື່ອທີສາມທີສີ່ນີ້ແຫຼະ ປະມານນັ້ນແຫຼະພີ່ນ້ອງເອີຍເນາະ. ນີ້ກໍຍັງຢູ່ນີ້ ນີ້ເດ້ ປາດທິໂທ ທຸລຽນໃຫ້ນ້ອງເດີມ. ຫອມບໍ່? ຫອມ. ມາທາງນີ້ນີ້ຫອມກຶມເລີຍພີ່ນ້ອງເອີຍ. ໂອ້ໂຫ ຫອມທຸລຽນ ໄດ້ຍິນກິ່ນກໍຢາກກິນ. ຢາກກິນ. ເອື້ອຍຈະເກີດກາຍຢູ່ບໍ່ຢູ່ພຸ້ນ ບໍ່ໄດ້ຖາມລາວ. ອັນນັ້ນໝົດ ໝົດ ກິນ ກິນເບິດ ໂດຍ ຫົວເຈາະເບິດ. ອໍ ແຕ່ວ່າຢູ່ບ້ານນ້ອງສາລີໜ້າຈະໃຫຍ່ແລ້ວໄດ໋. ໂດຍ. ເພາະວ່າຕອນປີກາຍນີ້ ບ່າວໂກເອົາໄປຫັ້ນ ຂອງເພິ່ນຫັ້ນໃຫຍ່ສ່ຳນີ້ແລ້ວ ສ່ຳນີ້ນີ້ ເຄີຍໄປຢ້ຽມເພິ່ນຢູ່ຕອນນະ. ດຽວນີ້ກໍບໍ່ໄດ້ໄປທາງນັ້ນແລ້ວພີ່ນ້ອງ ບໍ່ໄດ້ສູ່ໄດ້ໄປແລ້ວ. ແຕ່ມື້ນີ້ກໍຊິເອົາທາງໃຫ້ບ່າວຝົນເລີຍຈັດການພີ່ນ້ອງເນາະ ເພາະວ່າ ບ່າວໂກເອົາທຸລຽນມາໃຫ້ ກໍຄືທາງຜູ້ໃຫຍ່ເພິ່ນແຫຼະ ທາງແມ່ພິມເພິ່ນແຫຼະ ທາງແມ່ໆເພິ່ນແຫຼະຫັ້ນແຫຼະ ເພິ່ນອຸດໜູນ ທັງຮ້ານຂອງປ້າບ່າວໂກຊື້ທຸລຽນ ແລ້ວກໍເລີຍມາໃຫ້ພວກນ້ອງໆ ຫຼືວ່ານ້ອງເດີມ ບ່າວຝົນ ແລ້ວກະນ້ອງນ້ຳຝົນ ແລ້ວກະນ້ອງໂມ. ຫຼາຍທີ່ສຸດກໍຄືໜ້າຈະແມ່ນບ່າວຝົນແຫຼະພີ່ນ້ອງນະ ເພາະວ່າເພິ່ນຍາດຕິພີ່ນ້ອງຫຼາຍຢູ່ໃນເຮືອນພີ່ນ້ອງ. ເອົາ ລອງກິນເບິ່ງບາດນີ້. ໂດຍ ກິນ ລອງ ກິນນຳກັນ. ໜ້ອຍ ພຸ້ນລະ ພຸ້ນລະໃນພີ່ນ້ອງ. ໂອ້ ໂຕ ເບິ່ງນີ້ເດ້ພີ່ນ້ອງເອີຍ ມາເດີພີ່ນ້ອງເດີ ມາກິນນຳກັນເດີ. ມາເດີ. ແຊບ. ພໍດີກິນເນາະ ພໍດີກິນເລີຍພີ່ນ້ອງ ອັນນີ້. ແຊບ ແຊບ. ໃນໜ່ວຍນ້ອຍໆໜຶ່ງນີ້ ໃນບໍ່ໃຫຍ່. ສ່ວນຫຼາຍອ້າຍກິນກັບເຂົ້າຫຼາຍກວ່າ ກິນທຸລຽນກັບເຂົ້າ. ດຽວຊິແກະໃຫ້ທາງເອື້ອຍເຈົ້າເລີຍຫັ້ນ ມັນຈຶ່ງສະບາຍ. ຫົວຫຍັງ ແຊບບໍ່? ອະລ່ອຍຢູ່ຕິ. ແຊບຫຼາຍ ແຊບຫຼາຍພີ່ນ້ອງເອີຍ. ຄຳໃຫຍ່ໆ. ດຽວຊິປອກນຳກັນເລີຍເນາະ ໃຫ້ພວກເອື້ອຍເຈົ້າເນາະ. ເຈົ້ານາຍປອກບໍ່ເປັນພໍດີພີ່ນ້ອງເອີຍ ບໍ່ໄດ້ກິນຊ້ຳ. ຈົນອອກນີ້. ໂອ້ ຕົວນີ້ຢາກອັນນັ້ນເຮີ້ຍ. ຄັກກະເກີ ຈະຄັກຢູ່ບໍ່? ອໍ ມັນຢາກຂາວຕົວນີ້ ແບບກອບນອກນຸ້ມໃນຫັ້ນເດ້. ເອົາລອງເບິ່ງ. ຂອບໃຈ. ລອງເບິ່ງ ກອບນອກນຸ້ມໃນ ເປັນຈັ່ງໃດ? ແຊບ. ປຶບ ປາ ປຶບ ຈັບນ້ຳມັນນີ້ ເພາະວ່ານ້ຳມັນ ນ້ຳໃຫຍ່ເລີຍ. ກໍຝົນເພິ່ນກໍບໍ່ທັນໄດ້ມາແຕ່ເຊພຸ້ນ. ແຕ່ຕົວນີ້ກັບຕົວນັ້ນແຊບ ຕົວນີ້ກວ່າມັນເລະ. ຕົວນີ້ແຫຼະແຊບກວ່າ. ໂດຍ. ຕົວນີ້ໜ້າຈະເປັນອັນທຸລຽນໝອນທອງ ຕົວນີ້ ເພາະເບິ່ງຈາກການປາດກະຮູ້ ປາດອັນອີສັງ ທຸລຽນໝອນທອງໜ້າຈະອ່ອນກວ່າ ເຫັນບໍ່ຫັ້ນ ປາດ ແຈະ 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 ແຄ່ປາດ. ນີ້ ນີ້ ເອົາຈຸໆເລີຍ. ແຕ່ຕົວນີ້ໜ້າຈະແບບຍັງກອບໆຢູ່ພີ່ນ້ອງ. ກອບນອກນຸ່ມ. ແມ່ນ. ຂ້ອຍກິນຫຼາຍທີ່ສຸດ. ພໍແລ້ວ ໃຫ້ຜູ້ເອື້ອຍເຈົ້າ ເອື້ອຍບໍ່ເອີ້ນ ນ້າສາວບໍ່? ຕົວໃດ? ຜູ້ຢູ່ລຸ່ມຫັ້ນນະ. ເອື້ອຍ. ໂອ້ ລົດລົ້ມແລ້ວ ເອົາຂຶ້ນໄດ້ແດ່. ດິນມັນອ່ອນ ດິນມັນຫຼຸບມັນຫັ້ນ. ນີ້ພີ່ນ້ອງເອີຍ ເອົາທຸລຽນມາໃຫ້ນ້ອງເດີມ ເຫັນມັນ ປາດທິໂທ ເຕັມຈຸເລີຍ ສີ່ໃນຫ້າໃນເລີຍນ້ອງເດີມ. ນີ້ເຊັດໃສ່ແຜ່ນ ເອົາ ນີ້ ບັດນີ້ພີ່ນ້ອງເນາະ ກະທາງບ່າວໂກຍເອງ ແລ້ວກະນ້ອງເດີມເນາະ ພີ່ນ້ອງເນາະ ກະຄືທຸລຽນນີ້ກະທາງແມ່ໆເພິ່ນແຫຼະຊື້ມາພີ່ນ້ອງເນາະ ບ່າວໂກເປັນສະພານບຸນ ທາງແມ່ໆພິມພະແນພີ່ນ້ອງ ແລ້ວກະຫຼາຍແມ່ພີ່ນ້ອງເນາະ ເພິ່ນກະອອກນາມຊື່ແມ່ພິມເນາະ ພີ່ນ້ອງເນາະ ກະຄືເພິ່ນຊື້ທຸລຽນມາໃຫ້ນ້ອງເດີມ ປ້າຝົນ ແລ້ວກະນ້ອງນ້ຳຝົນ ແລ້ວກະນ້ອງໂມແດ່ພີ່ນ້ອງເນາະ ກະບ່າວໂກກະເອົາມາໃຫ້ນ້ອງເດີມເປັນຄົນທຳອິດເນາະ ຫຼັງຈາກນັ້ນກະຊິໄປໃຫ້ບ່າວຝົນຈັດການໃຫ້ ກະຄືໃຫ້ບ່າວຝົນໄປໃຫ້ນ້ອງໂມ ແລ້ວກະນ້ອງນ້ຳຝົນ ເພາະວ່າຢູ່ບ້ານດຽວກັນກັບບ່າວຝົນເນາະ ພີ່ນ້ອງເນາະ ແລ້ວກະທາງນີ້ພີ່ນ້ອງເນາະ ກະຊິໃຫ້ນ້ອງເດີມເພິ່ນຂອບອົກຂອບໃຈແມ່ໆເພິ່ນເນາະ ຜູ້ເພິ່ນເບິ່ງຢູ່ນີ້ເນາະ ພີ່ນ້ອງເນາະ ແລ້ວກະຄືແມ່ໆຜູ້ທີ່ເພິ່ນຊື້ທຸລຽນມາໃຫ້ນັ້ນແຫຼະພີ່ນ້ອງເນາະ. ເອົາ ໃຫ້ນ້ອງເດີມຂອບໃຈເລີຍ. ໄດ້ກໍຂອບບຸນຂອບຄຸນຫຼາຍໆເດີແມ່ ທີ່ຊື້ທຸລຽນຝາກມາໃຫ້ຄອບຄົວນ້ອງເດີມໄດ້ກິນ ກໍຂໍໃຫ້ແມ່ໆຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປ ຢ່າເຈັບຢ່າຈົນ ປາດຖະໜາສິ່ງໃດໄດ້ສິ່ງນັ້ນ ທັງສົມປາດຖະໜາເດີ ສາທຸ. ສາທຸເນາະ ພີ່ນ້ອງເນາະ. ຂອບໃຈຫຼາຍໆທາງອ້າຍໂກນຳເດີ ທີ່ມາຢ້ຽມມາຢາມນ້ອງເດີມ ໂດຍ ໂດຍ ມາໃຫ້ທຸລຽນນ້ອງເດີມໄດ້ກິນ ກໍຂໍໃຫ້ສຸຂະພາບແຂງແຮງ ຢ່າເຈັບຢ່າຈົນເດີ ສາທຸ. ສາທຸ. ເອົາ ພີ່ນ້ອງເນາະ ກະທາງບ່າວໂກ ແລ້ວກະນ້ອງເດີມ ກະຊິຈົບສ່ຳນີ້ເນາະ ພີ່ນ້ອງເນາະ ທີ່ເຫຼືອກະໃຫ້ນ້ອງໆເພິ່ນກິນກັບນ້າສາວບໍ່ ຈະເອີ້ນ ຫຼືຫຍັງ ຫຼືເອື້ອຍ? ເອື້ອຍ. ເອື້ອຍ ແລ້ວກິນກັບເອື້ອຍເພິ່ນເນາະ ພີ່ນ້ອງເນາະ ຫຼືວ່າທາງຄອບຄົວເພິ່ນນັ້ນແຫຼະ ພີ່ນ້ອງເນາະ. ດຽວເຮົາໄປເຈີກັນຢູ່ທີ່ບ້ານບ່າວຝົນເລີຍ ພີ່ນ້ອງເນາະ. ໄປ let's go. ປາ ບັນຍາກາດພີ່ນ້ອງເອີຍ ທາງໄປບ້ານບ່າວຝົນ ນ້ຳໝອກລົງເຕັມເລີຍ ອາກະຈ່າງໃສ. ອັນບ່າວຝົນໄປໃສ? ເມືອເຊ ບ່າວຝົນລະເມືອເຊ ແຕ່ວ່າໄດ້ຄຸຍກັບລາວຢູ່ວ່າ ບ່າວຝົນວ່າຕົວເອງເມືອເຊ ເພິ່ນວ່າ ບາງທີເພິ່ນມາລະ ດຽວອາດຈະຖືກ້ອງກໍໄດ້ໄປ ມີແຕ່ນ້ອງສາວລາວຢູ່ ມາພໍດີຄ່ຳພີ່ນ້ອງເອີຍ ຮອດນີ້ ແພ້ແຕ່ເສັ້ນທາງເຂົ້າບ້ານ ໂຫດໂພດເສັ້ນທາງນີ້ ດີເດ້ກະສອບຕົວນີ້ ມັນສັງ ນ້ຳມັນບົກຄຸອອກຫັ້ນນະ ນີ້ ອັນນີ້ຈາກແມ່ສາວະນີເພິ່ນ ໃຫ້ບ່າວຝົນເດີ ອັນນີ້ນ້ອງໂມ ນ້ອງນ້ຳຝົນຕອນນັ້ນ ອັນນີ້ກໍນ້ອງນ້ຳຝົນ ເຂົາມັດໄວ້ຢູ່ ຖືງ່າຍຢູ່ດອກ ນີ້ໃຫ້ນ້ອງໂມ ໃສ່ອີກນີ້ ອັນນີ້ກໍນ້ອງໂມ ນີ້ ດີເດ້ ກະສອບຕົວນີ້ຫັ້ນ ມັນບໍ່ອັນນີ້ ນ້ຳຕົວນີ້ມັນບໍ່ສອດ ອັນນີ້ໃຫ້ບ່າວຝົນເບິດ ດຽວແປັບໆ ພີ້ເດີ ນີ້ກະທຸລຽນຈາກແມ່ສາວະນີໃຫ້ບ່າວຝົນ ນີ້ ແລ້ວກະຕົວນີ້ ອັນນີ້ຈາກແມ່ພິມເດີ ນີ້ເດີ ນີ້ ສາມໜ່ວຍນີ້ ນີ້ຈາກແມ່ພິມ ອັນນີ້ຈາກແມ່ສາວະນີ ແລ້ວກະນີ້ໃຫ້ນ້ອງໂມ ພີ້ ນີ້ພີ້ ນີ້ນ້ອງນ້ຳຝົນເດີ ຈື່ໃບສັງນີ້ ໃບໝາກມີ້ ນີ້ໃຫ້ນ້ອງນ້ຳຝົນ ຈາກແມ່ພິມໝົດ ນີ້ກໍຈາກແມ່ພິມ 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 ສັນຍະລັກ ເກືອບບໍ່ຈື່ ເກືອບບໍ່ຈື່ຫັ້ນຕິ ດີແຕ່ວ່າກະສອບຕົວນີ້ຫັ້ນ ມັນບໍ່ສອດເດ້ ພີ້ ຄຸບຕະພຶດຕະພືແຖວນີ້ ນີ້ ເບິ່ງເສັ້ນທາງ ໂອ້ ເສັ້ນທາງຍາກນີ້ ຝົນກໍລິນເລີຍຢູ່ພີ່ນ້ອງເອີຍ ນີ້ກໍຄ່ຳແລ້ວນີ້ ມາແລງບໍ່ ຝົນມາບໍ່? ບໍ່ຮູ້ບໍ່? ເອົາໄປກ່ອນໂລດຕົວນີ້ນີ້ ຈາກແມ່ພິມເພິ່ນນີ້ ນີ້ຈາກແມ່ສາວະນີເດີ ຕົວນີ້ ນີ້ ຂອງບ່າວຝົນເບິດ ນີ້ ລວມກັນ ອັນນີ້ໃຫ້ນ້ອງໂມເດີ ໃຫ້ບ່າວຝົນເພິ່ນເອົາໄປໃຫ້ ແລະ ອັນນີ້ໃຫ້ນ້ອງນ້ຳຝົນ ພຸ້ນແຫຼະ ທາງພຸ້ນແຫຼະ ເພາະວ່າບ່າວຝົນເພິ່ນຢູ່ບ້ານດຽວກັນພີ່ນ້ອງ ທາງບ່າວໂກເອງກະມາແຕ່ພຸ້ນ ເບິ່ງກະ ໂອ້ໂຫ ຮອດ ຮອດ ໂອ້ ຈາກແມ່ເພິ່ນໃຫ້ເພິ່ນຊື້ມາຝາກ ໂອ້ຍ ຢ່າງທີ່ເຫຼືອກະຍັງໃຫ້ບ່າວເຈັບ ຈາກແມ່ສາວະນີເພິ່ນ ແລ້ວກະຍັງໃຫ້ບ່າວຈັນພອນ ແລ້ວກະບ່າວນົງ ທີ່ເຫຼືອປະມານນັ້ນພີ່ນ້ອງເອີຍເນາະ ມາ ຂອງເຮົາວັນນີ້ ໃຫ້ບ່າວຝົນເອົາໄປຕໍ່ເດີ ຕົວນີ້ເດີ ໄປໃຫ້ນ້ອງຝົນພຸ້ນນະ ແລ້ວກະນ້ອງໂມ ຕົວນັ້ນຂອງພວກເຈົ້າແລ້ວ ຕົວນັ້ນ ດຽວຊິຖ່າຍຮູບໃຫ້ເພິ່ນອີກ ຊິຖ່າຍອັນນັ້ນ ມີແຕ່ວ່າ ຊຳຊາບ່າວຝົນມາ ສັງຫານໄປກ່ອນໂລດ ກິນໄປກ່ອນໂລດ ຊີມໄປກ່ອນໂລດ. ໂອ້ ເສັ້ນທາງພີ່ນ້ອງເອີຍ ຜູ້ ເສັ້ນທາງຍັງບໍ່ໄກເລີຍ ບໍ່ເຫັນເລີຍ ມືດຕື້ໆເດ້. ໂອ້ໂຫ ມາເບິ່ງເສັ້ນທາງ ໂອ້ໂຫ ມັນກະໂພດເນາະ ເສັ້ນທາງຫັ້ນນະ. ຕອນກັບນີ້ກະໄປໄດ້ຢູ່ ຕອນມາຫັ້ນຕິ ໂທ້ ໂພດ ເພາະມັນມີ ມັນມີແຕ່ໝາກທຸລຽນເດ້. ອຸ້ມໝາກທຸລຽນ. ໂອ້ ໂອ້ ເສັ້ນທາງ ທາງໂຄດໂຫດເດ້ ເສັ້ນທາງມັນປ່ຽວແດ່ພີ່ນ້ອງເອີຍ ທາງນີ້. ໂອ້ໂຫ ໄປກັບພີ່ນ້ອງ ເດີນທາງຕໍ່ ນີ້ເສັ້ນທາງ ໂອ້ ເບິ່ງໃນກ້ອງ ອັນບໍ່ມືດປານໃດ ຕົວຈິງມືດແລ້ວພີ່ນ້ອງເອີຍເນາະ ເພາະວ່າເພີ່ມແສງໃນກ້ອງຊື່ໆ. ໄປ ດຽວເດີນທາງເນາະພີ່ນ້ອງເນາະ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ເອົາ ພີ່ນ້ອງເນາະ ເປີດພາບມາເດີພີ່ນ້ອງເດີ. ຫຼັງຈາກທີ່ບ່າວໂກກັບມາແຕ່ບ້ານບ່າວຝົນເນາະພີ່ນ້ອງເນາະ. ປາໂທ້ ເບິ່ງເສັ້ນທາງພີ່ນ້ອງເອີຍ ທາງເຂົ້າບ້ານນະ ໂອ້ໂທ້ ເຕັມແຕ່ຂີ້ຕົມພີ່ນ້ອງເອີຍເນາະ ລຳບາກແຮງທາງເຂົ້າບ້ານເພາະນັ້ນ. ພໍດີທາງບ່າວໂກເອງກະກັບມາເບິ່ງຕະປຶດຕະພືພີ່ນ້ອງ ທັງຝົນທັງຫຍັງພີ່ນ້ອງເນາະ. ມາຮອດເຮືອນເດີພີ່ນ້ອງເດີ ເພາະວ່າມີທັງແມ່ພິມ ແລ້ວກະແມ່ສາວະນີເພິ່ນເນາະ ພີ່ນ້ອງເນາະ. ແຕ່ວ່າແມ່ສາວະນີເພິ່ນກະຕ່າງຫາກ ແລ້ວກະແມ່ພິມເພິ່ນກະຕ່າງຫາກເນາະ ພີ່ນ້ອງເນາະ. ເພິ່ນຊື້ໝາກທຸລຽນໃຫ້ໄປຝາກທາງບ່າວຝົນເນາະ ພີ່ນ້ອງເນາະ ແລ້ວກະແມ່ພິມເພິ່ນແດ່ ແມ່ພິມເພິ່ນຝາກໃຫ້ບ່າວໂກເອົາໄປໃຫ້ນ້ອງເດີມ ກະບ່າວໂກເອົາໄປໃຫ້ນ້ອງເດີມຮຽບຮ້ອຍ ແລ້ວກະທີ່ເຫຼືອແມ່ນບ່າວຝົນເພິ່ນຊິໄປໃຫ້ຕໍ່ໃຫ້ນ້ອງນ້ຳຝົນ ແລ້ວກະນ້ອງໂມນະ ພີ່ນ້ອງເນາະ. ເອົ້າ ທ້າຍນີ້ກະບ່າວໂກກະບໍ່ມີຫຍັງເດີພີ່ນ້ອງເດີ ກະຊິອວຍພອນໃຫ້ຜູ້ໃຫຍ່ທຸກທ່ານ ຫຼືວ່າແມ່ພິມ ແລ້ວກະແມ່ສາວະນີເພິ່ນເນາະ ແລ້ວກະແມ່ໆທັງໝົດເລີຍເນາະ. ຈັ່ງໃດກໍອວຍພອນໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງເດີແມ່ໆ. ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດເດີ ທັງພໍ່ທັງແມ່ເດີ. ເອົາ ທ້າຍນີ້ກໍບ່າວໂກຊິຂໍໂຕລາໄປກ່ອນເນາະ ພີ່ນ້ອງເນາະ ນີ້ກໍເດິກແລ້ວພີ່ນ້ອງເອີຍເນາະ. ເອົາ ທ້າຍນີ້ກະບ່າວໂກບໍ່ມີຫຍັງເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບໜ້າຂອງບ່າວໂກເດີພີ່ນ້ອງເດີ. ບາຍບາຍ.